ວັນທີ 1 ກໍລະກົດ ປີ 1979 ທີ່ກະຊວງຕຳຫຼວດຫວຽດນາມ ໄດ້ສ້າງຕັ້ງກຸ່ມຊ່ຽວຊານຕຳຫຼວດປະຊາຊົນຫວຽດນາມມາປະຈຳລາວ ເພື່ອຊ່ວຍເຫຼືອກຳລັງປ້ອງກັນຄວາມສະຫງົບລາວໃນທຸກດ້ານຂອງວຽກງານຕຳຫຼວດ ແລະ ຄວາມໝັ້ນຄົງ. ຕໍ່ມາ ໃນວັນທີ 6 ເມສາ ປີ 2005 ກຸ່ມ C5 ໄດ້ຍົກລະດັບເປັນອົງການຜູ້ຕາງໜ້າກະຊວງຕຳຫຼວດຫວຽດນາມ ປະຈຳ ສປປ ລາວ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນສະພາບການໃໝ່. ເນື່ອງໃນວັນສ້າງຕັ້ງຊ່ຽວຊານຕຳຫຼວດຫວຽດນາມປະຈຳລາວ ຄົບຮອບ 65 ປີ ໃນຄັ້ງນີ້, ຂ້າພະເຈົ້າຮູ້ສຶກພາກພູມໃຈ, ອົບອຸ່ນໃຈ ແລະ ຮູ້ບຸນຄຸນຢ່າງເລິກເຊິ່ງຕໍ່ກັບທຸກຜູ້ຄົນຂອງຊ່ຽວຊານຕຳຫຼວດປະຊາຊົນຫວຽດນາມ ທີ່ເຄີຍປະຈຳການຢູ່ລາວ ໄດ້ເສຍສະຫຼະທຸ່ມເທ ແລະ ອຸທິດຕົນດ້ວຍຄວາມຈິງໃຈສາກົນ ກຳມະສິດອັນສູງສົ່ງ ຊ່ອຍກຳລັງປ້ອງກັນຄວາມສະຫງົບລາວ ແລະ ປະຊາຊົນລາວ ແລະ ຄວາມຜູກພັນຂອງສອງຊາດ, ສອງພັກ, ສອງກຳລັງທີ່ຮ່ວມກັນຢ່າງຊື່ສັດບໍລິສຸດ ທຸກໄລຍະຂອງປະຫວັດສາດ. ໃນໂອກາດອັນດີນີ້, ຂ້າພະເຈົ້າຂໍສົ່ງຄວາມອວຍໄຊໃຫ້ພອນອັນປະເສີດໄປຍັງຄະນະນຳຂັ້ນສູງຂອງພັກລັດຫວຽດນາມ ແລະ ຄະນະນຳກະຊວງຕຳຫຼວດ ສສ ຫວຽດນາມ ຕະຫຼອດຮອດນາຍ ແລະ ພົນຕຳຫຼວດທຸກສະຫາຍ ທີ່ເຄີຍມາປະຕິບັດໜ້າທີ່ຢູ່ ສປປ ລາວ. ຂໍໃຫ້ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງພັກ, ສອງກະຊວງ ລາວ ແລະ ຫວຽດນາມ ຈົ່ງໝັ້ນຄົງຂະໜົງແກ່ນ ແລະ ນັບມື້ນັບເພີ່ມທະວີຂຶ້ນ ທຸກຍຸກທຸກສະໄໝ. ຂໍໃຫ້ກຳລັງປ້ອງກັນຄວາມສະຫງົບລາວ ລວມທັງອົງການຜູ້ຕາງໜ້າກະຊວງຕຳຫຼວດປະຊາຊົນຫວຽດນາມປະຈຳ ສປປ ລາວ ຈົ່ງເຂັ້ມແຂງ ແລະ ເຮັດສຳເລັດທຸກໜ້າທີ່ທີ່ໄດ້ຮັບການມອບໝາຍ. ຂໍໃຫ້ທຸກສະຫາຍມີສຸຂະພາບເຂັ້ມແຂງ, ມີຄວາມສຸກ, ມີຄວາມຈະເລີນ ແລະ ມີຜົນສຳເລັດໃນໜ້າທີ່ການງານ. ຂໍຂອບໃຈ.